ໂດດເດັ່ນເຂົ້າຕາ ໃຊ້ໂອກາດໄດ້ຄຸ້ມຄ່າ. ສອງ ຟອມຂອງລຸດມັດ ຮອຍລຸນ ເກມນາໂປລີເຊືອດສະປອດຕິງລິບບອນ. ລັດມຸດ ຮອຍລຸນ ກອງໜ້າຊາວເດນມາກ ທີ່ແມນເຊສເຕີຢູໄນເຕັດປ່ອຍຕົວໃຫ້ນາໂປລີຢືມໃຊ້ງານ ລ່າສຸດລະເບີດຟອມສຽບຄົມ ເຮັດຄົນດຽວສອງປະຕູຈາກໂອກາດພຽງສອງຄັ້ງ ຊ່ວຍທັບອັດຊູລາເປີດບ້ານເຊືອດສະປອດຕິງລິບບອນ 2 ປະຕູຕໍ່ 1 ໃນເສິກຢູຟາແຊມປຽນລີກ ລອບລີກເຟສນັດທີ 2 ເມື່ອຄືນວັນພຸດທີ່ຜ່ານມາ. ແລະ ນີ້ຄືຜົນງານຂອງລັດມຸດ ຮອຍລຸນ ໃນໄວ 22 ປີກັບເກມນີ້ ເຊິ່ງອາດຈະບໍ່ເຖິງຂັ້ນໂດດເດັ່ນສຸດໆ ແຕ່ໃຊ້ໂອກາດໄດ້ຄຸ້ມຄ່າເຫຼືອເກີນ. ບໍ່ແປກໃຈເລີຍທີ່ລາງວັນ Man of the Match ເປັນຂອງເຂົາ. ສຳຜັດບອນ 33 ຄັ້ງ, ຜ່ານບອນເຂົ້າເປົ້າ 81 ເປີເຊັນ, ຍິງຕົງກອບສອງຄັ້ງ ແລະ ເປັນປະຕູທັງສອງຄັ້ງເລີຍ. ສ້າງໂອກາດໜຶ່ງຄັ້ງ, ຊະນະການດວນລູກກາງອາກາດ 67 ເປີເຊັນ.